ສະບາຍດີພີ່ນ້ອງ, ດຽວຊິມາເຕືອນຄົນຢາກກັບບ້ານວ່າຄວນລະວັງຫຍັງແດ່. ໜຶ່ງ ໄປນັ່ງລົດຢູ່ໝໍຊິດ, ມັນຊິມີລົດເຂັນ ເຂັນກະເປົານະພີ່ນ້ອງ. ອັນນັ້ນນະຄວນລະວັງ. ຖ້າກະເປົາເຮົາໜັກແທ້ກະໃຫ້ເຂົາຊ່ອຍຂົນ, ແຕ່ກໍຕ້ອງຖາມວ່າເຂົາຊິເອົານຳເທົ່າໃດ, ຕ້ອງຖາມກ່ອນຄ່ອຍຂົນ, ບໍ່ແມ່ນຂົນແລ້ວຈັ່ງຖາມ. ເຂົາຊິເວົ້າເອົາເທົ່າໃດກໍໄດ້. ເພາະສະນັ້ນເຮົາຕ້ອງຖາມກ່ອນຄ່ອຍຂົນ. ສອງ ຮອດມຸກດາຫານພີ່ນ້ອງ, ຮອດມຸກດາຫານ ຊິມີອັນ ອີ່ຫຍັງເກາະ ລົດຕຸກໆ ລົງຈາກລົດປຶບ ອັນນະ ລົດຕຸກໆ ອະ ຊິມາຮັບຄົນເນາະ. ຄົນໃດບໍ່ຮູ້ກະຊິໄປນຳເຂົາ, ໄປນຳເຂົາກະບໍ່ໄດ້ຖາມລາຍລະອຽດໃດ. ບັດນີ້ຢູ່ຫັ້ນກະແມ່ນໜຶ່ງອີກ. ຖ້າບໍ່ຢາກລໍລົດ ສາມາດໄປລົດຕຸກໆໄດ້, ແຕ່ຕ້ອງຖາມວ່າມັນລາຄາເທົ່າໃດ. ແຕ່ບາງຄົນເຂົາບໍ່ຮູ້ວ່າຊື້ຕົ໋ວຕົງໃດ, ບ່ອນຊື້ຕົ໋ວກະຢູ່ໃກ້ໆບ່ອນລົງລົດນະພີ່ນ້ອງ. ຊິຊື້ຕົ໋ວຂ້າມບ້ານເຮົານະ, ເພາະວ່ານັ່ງລົດຕຸກໆໄປໜ້າດ່ານ, ຊຸເຈົ້າກໍຕ້ອງໄປຊື້ຕົ໋ວຢູ່ໜ້າດ່ານ, ນັ່ງອັນນັ້ນໄປຄືເກົ່າເນາະ. ແລ້ວກະສາມ ຂໍ້ທີ່ລະວັງ, ເຫຼົ້າຕົ້ມລາວນີ້ແຮງຄັກພີ່ນ້ອງ. ຮອດຄິວລົດ ລົດສອງແຖວ ນ້ອງຂ້ອຍນະໂດນມາແລ້ວພີ່ນ້ອງ. ແຕ່ຂ້ອຍນີ້ລະວັງສຸດໆ, ຂ້ອຍນີ້ແບບຂ້ອຍໄປດຸມາດຸ ຂ້ອຍຊິຮູ້. ກ່ອນຊິຂຶ້ນລົດສອງແຖວ ໃຫ້ຖາມລາຄາໃຫ້ລະອຽດ, ຖາມລາຄາກ່ອນຄ່ອຍຂຶ້ນ, ເພາະລົດມັນມີໃຫ້ເລືອກຫຼາຍ. ນ້ອງຂ້ອຍສະເພົ້າບໍ່ໄດ້ຖາມ, ຈາກຄ່າລົດເມື່ອກ່ອນເງິນຍັງບໍ່ຂຶ້ນນະ 50 ພັນ, ພໍເງິນຂຶ້ນນະປະມານແສນໜຶ່ງເນາະ ເງິນຂຶ້ນ. ດຽວນີ້ຫາປະມານແສນ. ນ້ອງຂ້ອຍເມືອນັ້ນ ຫວ່າງ 2 ປີທີ່ແລ້ວ ເຂົາເອົານຳ 3 ແສນກວ່າ. ນັ້ນລະຄວນລະວັງ. ອັນນີ້ເຂົາຮ້ອງວ່າລາວຕົ້ມລາວ. ສະເພົ້າຂອງນ້ອງຂ້ອຍຄືບໍ່ໄດ້ຖາມເຂົາ. ນັ້ນແຫຼະພີ່ນ້ອງ ສາມຂໍ້ຄວນລະວັງກ່ອນຊິກັບບ້ານ.